ກາບສະບາຍດີ ແລະ ສະຫວັດດີຈ້າ ພີ່ໆ FC ເນາະ. ມື້ນີ້ມາພົບກັບຊ່ອງນ້ອງເອິນສາວລາວ ມາພ້ອມກັບສາວລິນດາ ແລ້ວກໍພີ່ສາວເນາະ ສາວແຫຼ້ ພາກັນມາຫາສອນຢູ່ໜອງພີ່ນ້ອງ. ມື້ນີ້ພາກັນນັດກັນມາສອນກຸ້ງພີ່ນ້ອງ ຢູ່ໜອງສາວລິນ ໜອງບົວແຫຼະ ແຕ່ວ່າຍາມແລ້ງມາແນວນີ້ລະບໍ່ເຫັນບົວນະ ຄວາຍກິນພີ່ນ້ອງ. ຕອນອັນນັ້ນນະ ມາຊິດເບັດນະ ບົວຫຼາຍໆ ສາມສາວຄືເກົ່າ ແຕ່ວ່າສາວຍິງເພິ່ນຍັງບໍ່ທັນໄດ້ມາ ມາແຕ່ສາວເອິນ ສາວລິນ ແລ້ວກໍສາວແຫຼ້ພີ່ນ້ອງ. ພາໄປເບິ່ງວ່າຊິໄດ້ຫຼາຍສ່ຳໃດ ກິນທ່ຽງພີ່ນ້ອງ ເຮັດສອນຂຶ້ນມາກິນທ່ຽງ. ນີ້ທຸກຄົນ ສາວແຫຼ້ກັບສາວລິນເພິ່ນລົງສອນແລ້ວ ມາເບິ່ງບາດແລກແຫກໝານພີ່ນ້ອງ. ແນວໃສ່ ແນວໃສ່ນະ ບໍ ແນວໃສ່ ແນວໃສ່ ບໍ່ໄດ້ຖືຊ້ຳ ກັບໄປເອົາຄູ່ກັນພີ່ນ້ອງ. ເປັນຈັ່ງໃດ? ມັກບໍ່ຂອງໃຫຍ່ຫະ? ຄັກຢູ່ແຕ່ບໍ່ໄດ້ຫວາ? ເປັນຈັ່ງໃດລອບແລກ? ງານປາຕອງ ລອບແລກປາຕອງ. ໂອ້ຍ ຍົວເລີຍ. ມີແຕ່ປາຄໍ່ນຳທຸກຄົນ. ເອົາໄວ້ປາຄໍ່ນະ ມັນຊິລົງໜອງ. ປາຄໍ່ມາຮອດແລ້ວ. ໂອ້ຍ ເຂີນຜູ້ຈັບ ດຽວ ເມື່ອຍນຳເດ້. ບໍ່ໄດ້ກິນເດີ ມາຂອງເຮົານະ. ນີ້ທຸກຄົນ ປາແລກກໍໝານຢູ່. ກຸ້ງນະ ພໍດີກິນສ່ຳນີ້ເນາະ ບໍ່ນ້ອຍເກີນໄປ ບໍ່ໃຫຍ່ເກີນໄປ. I love you ເດີລະພີ່. ເກັບຂຶ້ນມາແລ້ວຢາກແບໃຫ້ເບິ່ງນະ ເຕັ້ນດອງໄປເລີຍ. ອັນນີ້ນະ ເຂົາເອີ້ນກຸ້ງເຕັ້ນນະພີ່ນ້ອງ. ກຸ້ງເຕັ້ນ ກຸ້ງເຕັ້ນ. ມາເບິ່ງລອບສຸດທ້າຍທຸກຄົນ ລອບທີສາມ ຊິໝານຫຼືບໍ່? ເປັນຈັ່ງໃດນໍ? ໂອ້ ໝານ ໝານ. ມາໜ້ອຍ ສາວລິນເພິ່ນກໍລົງນ້ຳນຳ. ແຮບປີ້ ຊຸດນີ້ນະ ບໍ່ເກັບບໍ່ໄດ້ເດ້ພີ່ນ້ອງ ເຫຍື່ອຫຼາຍ ແຕ່ວ່າກໍຖືກຄືເກົ່າ. ຖືກຄືເກົ່າ ກະຖັງມາ ປານິນ ເອົ້າ ກຳລັງຊິໃຫ້ເບິ່ງ ເອີ ຊິເອົາໄປຖ່າຍ. ນີ້ທຸກຄົນ ລອບທີສາມ ມີແຕ່ລອບສ່ຳກັນ ສ່ຳກັນເນາະ ສາມບາດ ນີ້. ມາພີ່ນ້ອງ ບັດນີ້ມາເລືອກກຸ້ງ ມາລາກກຸ້ງ 3 ບາດທັງນັ້ນນີ້ ເກືອກິນຫົວຊ້ຳ ໂພດໂພໄດ້ນະ ຊິກິນເບິດເລີຍ. ດຽວກ້ອຍແລ້ວກໍຊິເອົາລົງໄປສູ່ພໍ່ໃຫຍ່ນີ້ ສົ່ງພໍ່ໃຫຍ່ພ້ອມ. ພໍ່ໃຫຍ່ເພິ່ນນະມັກ ມັກໄດ໋ ປາຊິວນະ ເດັດຫົວເດີ ເດັດຫົວກ້ອຍເຊິ່ງກັບກຸ້ງ. ຈັດໄປ ຈັດໄປຢ່າໃຫ້ເສຍ. ນີ້ທຸກຄົນ ເລືອກແລ້ວ ແລ້ວເອື້ອຍເພິ່ນກໍຊິກ້ອຍບັດນີ້ ກ້ອຍແລ້ວກໍແບ່ງຂົ້ວສຸກແດ່ ຫຼືເພິ່ນຊິກິນດິບແດ່. ສົ້ມກໍສົ້ມມະກອກພີ່ນ້ອງ ປຸງແລ້ວລະທຸກຄົນ ບັດນີ້ຍັງແຕ່ໝາກພິກ ເພາະວ່າຊິແບ່ງໃຫ້ເດັກນ້ອຍສາກ່ອນ ຈັ່ງຊິໃສ່ໝາກພິກ. ຜູ້ໄປເກັບຜັກມາແລ້ວ ໄປເກັບຜັກກໍມາແລ້ວ ເຕີມຢູ່ບໍ່? ໄປເຕີມໆ. ນີ້ທຸກຄົນ ສຸລິນເພິ່ນໄປເກັບຜັກມາແລ້ວທຸກຄົນ. ຜັກ ມື້ນີ້ພີ່ນ້ອງ ຜັກນະ ຜັກປ່າ ຜັກປ່າຕາມທຳມະຊາດ ຜັກຕາກ ຜັກກະໂດນ ແລ້ວກໍໃບໝາກສັງ. ປ້າ ມາຮອດທ່ຽງນີ້ຍັງບໍ່ໄດ້ປົດກຸບນະ ຢ້ານດຳ ຢ້ານດຳ. ອັນນີ້ຄົນສີຂາວ ໂອ້ເນາະ ຜັກປົງໄວ້ເນາະ ຜັກກັນຕາກກະ ນີ້ທຸກຄົນ ຕອນນີ້ເອື້ອຍເພິ່ນກໍກຳລັງຂົ້ວກຸ້ງໃຫ້ເດັກນ້ອຍ ໄຟກໍແບບວ່າ ແຊບໆ ໃສ່ຟືນໂລດນະ ມັນຈັ່ງສຸກໄວ. ປັດເນາະ ສຸດຍອດເລີຍ. ມາ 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 ທຸກຄົນ ເຮັດແລ້ວລະ ບໍ່ຢາກເຊີນ ຍັງອີ່ມເຂົ້າຢູ່ ເພາະວ່າກິນເຂົ້າສວຍແດ່ມື້ນີ້ນະ. ເອື້ອຍເພິ່ນກິນກ່ອນກັບສາລິນ. ລຸຍ ເອົາຄຳເຂົ້າໄປໂທດ ອາໂທດກໍຫິວເຂົ້າແລ້ວ ເນາະ. ສຸດຍອດ ສີມືຕົວເອງ.